ພີ່ນ້ອງຮ່ວມຊາດທີ່ນັບຖືຮັກແພງ, ລູກຫຼານລາວບັນດາເຜົ່າທີ່ຮັກແພງທັງຫຼາຍ, ໃນທ່າມກາງທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວ ພວມພ້ອມກັນຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 8 ພວກເຮົາ ພ້ອມກັບປະຊາຊາດໃນທົ່ວໂລກ ສະເຫຼີມສະຫຼອງວັນເດັກສາກົນ ວັນທີ 1 ມິຖຸນາ 2019 ຄຽງຄູ່ກັບການຈັດຕັ້ງຂະບວນການປູກຕົ້ນໄມ້ແຫ່ງຊາດຢ່າງເປັນຂະບວນຟົດຟື້ນ. ປີນີ້ເປັນປີທີ່ພິເສດ ເພາະພວກເຮົາຈະໄດ້ຮ່ວມກັນທົບທວນຄືນການຈັດຕັ້ງປະຕິບັດສົນທິສັນຍາວ່າດ້ວຍສິດທິເດັກຄົບຮອບ 30 ປີ ແລະ ກຳນົດທິດທາງການພັດທະນາເດັກນ້ອຍລາວບັນດາເຜົ່າຮອດປີ 2030 ພາຍໃຕ້ຄຳຂວັນ ສຸມທຸກກຳລັງເຫື່ອແຮງ ແລະ ຄວາມສາມາດເພື່ອພັດທະນາແມ່ຍິງ ແລະ ເດັກນ້ອຍ ໃຫ້ມີສຸຂະພາບສົມບູນ, ແຂງແຮງທາງດ້ານຮ່າງກາຍ ແລະ ຈິດໃຈ, ມີຄວາມຮູ້ຄວາມສາມາດ ແລະ ສະຕິປັນຍາໃນການດຳລົງຊີວິດ, ຊຸກຍູ້ໃຫ້ຄອບຄົວໃນທົ່ວສັງຄົມເປັນເຈົ້າການໃນການປະຕິບັດສິດຕໍ່ແມ່ຍິງ ແລະ ເດັກນ້ອຍ, ປ້ອງກັນ, ຕ້ານ ແລະ ແກ້ໄຂບັນຫາການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ ເພື່ອໃຫ້ມີຄວາມຍຸຕິທຳ. ພັກ ແລະ ລັດຖະບານ ຍາມໃດກໍຖືເອົາວຽກງານການປົກປ້ອງ ແລະ ພັດທະນາເດັກເປັນວຽກງານທີ່ສຳຄັນ, ເພາະເດັກເປັນອະນາຄົດຂອງຊາດ. ເດັກໃນມື້ນີ້ຈະກາຍເປັນຜູ້ໃຫຍ່ໃນມື້ໜ້າ ແລະ ຈະກາຍເປັນຜູ້ຕັດສິນຊະຕາກຳຂອງປະເທດຊາດ, ກໍຄືຄວາມຢູ່ດີກິນດີ ແລະ ຄວາມຮັ່ງມີຜາສຸກຂອງປະຊາຊົນ, ກໍຄືຄວາມຈະເລີນຮຸ່ງເຮືອງຂອງບ້ານເມືອງ. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ຜ່ານການຈັດຕັ້ງປະຕິບັດວຽກງານປົກປ້ອງ ແລະ ພັດທະນາເດັກ, ພວກເຮົາມີຄວາມພາກພູມໃຈທີ່ເຫັນວ່າ ພວກເຮົາສາມາດບັນລຸຜົນສຳເລັດຫຼາຍດ້ານ ເປັນຕົ້ນ ແມ່ນການປົກປ້ອງສິດທິເດັກ, ການສະກັດກັ້ນ ແລະ ປາບປາມການຄ້າຂາຍເດັກ ແລະ ຄ້າປະເວນີເດັກ, ການແກ້ໄຂບັນຫາສິ່ງລາມົກອະນາຈານກ່ຽວກັບເດັກ, ການປ້ອງກັນ, ຕ້ານ ແລະ ແກ້ໄຂບັນຫາການໃຊ້ຄວາມຮຸນແຮງຕໍ່ເດັກ, ການສົ່ງເສີມ ແລະ ການພັດທະນາເດັກ ແລະ ວຽກງານອື່ນໆ ທີ່ຕິດພັນກັບການປະຕິບັດພັນທະ ແລະ ສົນທິສັນຍາສາກົນກ່ຽວກັບເດັກ. ດ້ວຍເຫດຜົນນີ້, ສາທາລະນະລັດປະຊາທິປະໄຕປະຊາຊົນລາວ ຈຶ່ງຖືກຍອມຮັບວ່າເປັນປະເທດໜຶ່ງທີ່ມີຄວາມຄືບໜ້າດີໃນວຽກງານປົກປ້ອງ, ສົ່ງເສີມ ເພື່ອຜົນປະໂຫຍດຂອງເດັກນ້ອຍລາວບັນດາເຜົ່າ, ກໍຄືການລຶບລ້າງທຸກຮູບແບບການຈຳແນກ ແລະ ການໃຊ້ຄວາມຮຸນແຮງຕໍ່ເດັກ, ການມີສ່ວນຮ່ວມຂອງເດັກ ແລະ ສ້າງໂອກາດໃຫ້ເດັກໄດ້ຮັບການພັດທະນາ ແລະ ເຕີບໃຫຍ່ຢ່າງມີຄຸນນະພາບໃນສັງຄົມ. ຕໍ່ຜົນສຳເລັດດັ່ງກ່າວ, ຕາງໜ້າໃຫ້ການນຳພັກລັດຖະບານ, ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍ ແລະ ສະແດງຄວາມຂອບໃຈມາຍັງຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ເດັກນ້ອຍ, ອົງການຈັດຕັ້ງພາກລັດຂັ້ນສູນກາງ ແລະ ທ້ອງຖິ່ນ, ອົງການຈັດຕັ້ງມະຫາຊົນ, ອົງການຈັດຕັ້ງສາກົນ, ພາກທຸລະກິດ, ຕະຫຼອດຮອດພໍ່ແມ່ປະຊາຊົນລາວບັນດາເຜົ່າ, ລວມທັງເດັກນ້ອຍທຸກໆຄົນໃນຂອບເຂດທົ່ວປະເທດ ທີ່ໄດ້ໃຫ້ການສະໜັບສະໜູນ ແລະ ປະກອບສ່ວນຢ່າງຕັ້ງໜ້າໃນການຈັດຕັ້ງປະຕິບັດວຽກແມ່ ແລະ ເດັກ, ເຮັດໃຫ້ວຽກງານນີ້ມີການປັບປຸງດີຂຶ້ນ ແລະ ມີຜົນສຳເລັດເປັນກ້າວໆມາ. ບັນດາທ່ານ, ບັນດາສະຫາຍ, ເພື່ອນມິດທີ່ຮັກແພງທັງຫຼາຍ, ເຖິງແມ່ນວ່າວຽກງານການປົກປ້ອງ ແລະ ພັດທະນາເດັກຈະມີຜົນສຳເລັດຫຼາຍດ້ານກໍຕາມ, ແຕ່ພວກເຮົາກໍຍັງປະເຊີນໜ້າກັບສິ່ງທ້າທາຍຫຼາຍດ້ານ, ໂດຍສະເພາະແມ່ນບັນດາຄວາມຫຍຸ້ງຍາກຂາດເຂີນຂອງເດັກຕ່າງໆ, ບັນຫາຂາດໂພຊະນາການ, ພາວະເດັກຂາດສານອາຫານ, ອັດຕາການເຂົ້າໂຮງຮຽນໃນພາກການສຶກສາກ່ອນໄວຮຽນ ແລະ ການສຶກສາພາກບັງຄັບ, ການນຳໃຊ້ສື່ສັງຄົມອອນລາຍຂອງເດັກ, ບັນຫາຢາເສບຕິດ ແລະ ບັນຫາອື່ນໆ ຍັງເປັນໄພຄຸກຄາມ ແລະ ຈຳກັດການພັດທະນາຂອງເດັກ. ນອກຈາກນັ້ນ, ຄວາມຮັບຮູ້ ແລະ ຄວາມເຂົ້າໃຈໃນສັງຄົມ ແລະ ບາງບັນຫາຊົນເຜົ່າ, ໂດຍສະເພາະແມ່ນໃນເຂດທຸກຍາກຫ່າງໄກສອກຫຼີກ, ຍັງຍຶດຖືທັດສະນະຄະຕິແບບຄອງເດີມ ແລະ ປ່ຽນແປງໄດ້ຊ້າ. ບັນຫາເຫຼົ່ານີ້ຈະຕ້ອງໄດ້ຮ່ວມແຮງຮ່ວມໃຈກັນແກ້ໄຂໃຫ້ນັບມື້ນັບຫຼຸດລົງໄປ. ໃນໂອກາດສະເຫຼີມສະຫຼອງວັນເດັກນ້ອຍສາກົນ ວັນທີ 1 ມິຖຸນາ 2019 ນີ້, ຕາງໜ້າໃຫ້ພັກລັດຖະບານ, ຂ້າພະເຈົ້າຂໍຮຽກຮ້ອງມາຍັງບັນດາອົງການຈັດຕັ້ງຂອງພັກລັດຖະບານ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ຫົວໜ່ວຍທຸລະກິດທັງພາກລັດ ແລະ ເອກະຊົນ, ຕະຫຼອດເຖິງປະຊາຊົນ ແລະ ເດັກນ້ອຍລາວບັນດາເຜົ່າໃນຂອບເຂດທົ່ວປະເທດ, ຈົ່ງຍົກສູງຄວາມຮັບຜິດຊອບຂອງຕົນ ແລະ ເພີ່ມທະວີອອກແຮງປະຕິບັດວຽກງານແມ່ ແລະ ເດັກເວົ້າລວມ, ເວົ້າສະເພາະແມ່ນການພິຈາລະນາຄຳເຫັນຂອງຕົວແທນເດັກໃນຂອບເຂດທົ່ວປະເທດ ກ່ຽວກັບການຈັດຕັ້ງປະຕິບັດວຽກງານສິດທິເດັກໄລຍະ 30 ປີຜ່ານມາ ແລະ ແກ້ໄຂບັນຫາສິ່ງທ້າທາຍ, ຂໍ້ຄົງຄ້າງໃນປັດຈຸບັນ ເພື່ອຮັບປະກັນການບັນລຸວິໄສທັດການພັດທະນາເດັກລາວຮອດປີ 2030 ກໍຄື ການດູແລເອົາໃຈໃສ່, ການປົກປ້ອງ, ການພັດທະນາ, ການມີສ່ວນຮ່ວມຮອບດ້ານ ເພື່ອສ້າງເງື່ອນໄຂ ແລະ ໂອກາດໃຫ້ເດັກໄດ້ຮັບການພັດທະນາ ແລະ ມີອະນາຄົດທີ່ສົດໃສ, ກ້າວເປັນຜູ້ໃຫຍ່ທີ່ມີຄຸນນະພາບ, ເປັນກຳລັງຊັບພະຍາກອນມະນຸດທີ່ມີຄວາມເຂັ້ມແຂງຂອງຊາດ ເພື່ອສືບຕໍ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ. ຂ້າພະເຈົ້າຫວັງຢ່າງຍິ່ງວ່າ ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ເດັກນ້ອຍ, ສະຖາບັນການສຶກສາ, ການຈັດຕັ້ງພັກລັດ, ອົງການປົກຄອງທ້ອງຖິ່ນ, ປະເທດເພື່ອນມິດ, ອົງການຈັດຕັ້ງສາກົນ, ພາກທຸລະກິດ ແລະ ທຸກພາກສ່ວນໃນທົ່ວສັງຄົມ, ຕະຫຼອດຮອດພໍ່ແມ່ ແລະ ຄອບຄົວຂອງເດັກ ຈະສືບຕໍ່ເອົາໃຈໃສ່ສະໜັບສະໜູນ ແລະ ປະກອບສ່ວນໃນການປົກປ້ອງ, ຊຸກຍູ້, ສົ່ງເສີມ ແລະ ພັດທະນາເດັກນ້ອຍລາວໃຫ້ເຕີບໃຫຍ່ຢ່າງມີຄຸນນະພາບສູງ. ຂໍຮຽກຮ້ອງມາຍັງພວກລູກ, ພວກຫຼານ ແລະ ເດັກນ້ອຍລາວບັນດາເຜົ່າທຸກຖ້ວນໜ້າ, ຈົ່ງເປັນເດັກຄຳຮູ້ຜູ້ດີຂອງພໍ່ແມ່, ຂອງຄອບຄົວ ແລະ ສັງຄົມ. ຕັ້ງໃຈສຶກສາຮ່ຳຮຽນໃຫ້ມີວິຊາຄວາມຮູ້, ມີສະຕິປັນຍາ, ມີຄວາມເປັນເຈົ້າຕົນເອງ, ມີຄວາມຮັບຜິດຊອບ, ມີຄຸນສົມບັດ, ເປັນພົນລະເມືອງໜຸ່ມແໜ້ນ, ມີຄຸນນະພາບຂອງສັງຄົມ ເພື່ອເປັນທີ່ເພິ່ງຂອງຊາດ. ອະນາຄົດຂອງປະເທດຊາດຂຶ້ນຢູ່ກັບຊາວໜຸ່ມ, ເຍົາວະຊົນລຸ້ນນີ້ ແລະ ລຸ້ນຕໍ່ໆໄປ. ສຸດທ້າຍນີ້, ຂ້າພະເຈົ້າຂໍອວຍພອນໃຫ້ເດັກນ້ອຍລາວບັນດາເຜົ່າ ຈົ່ງມີສຸຂະພາບແຂງແຮງ, ຕັ້ງໜ້າພັດທະນາຕົນເອງ, ເປັນລູກເປັນຫຼານທີ່ດີຂອງຄອບຄົວ, ຊຸມຊົນ ແລະ ສັງຄົມ, ໃຫ້ມີຄວາມເຂັ້ມແຂງທາງດ້ານຮ່າງກາຍ, ມີຄວາມສີວິໄລທາງດ້ານຈິດໃຈ ແລະ ຮ່ວມກັນສະເຫຼີມສະຫຼອງວັນເດັກສາກົນປີນີ້ ໃຫ້ມີບັນຍາກາດຄຶກຄື້ນ, ມ່ວນຊື່ນ ແລະ ມີຄວາມຜາສຸກເຖີ້ນ. ມາທີ່ສານຂອງພະນະທ່ານນາຍົກລັດຖະມົນຕີ ທອງລຸນ ສີສຸລິດ ເນື່ອງໃນໂອກາດວັນເດັກນ້ອຍສາກົນ 1 ມິຖຸນາ 2019. ພີ່ນ້ອງຮ່ວມຊາດທີ່ນັບຖືຮັກແພງ, ລູກຫຼານລາວບັນດາເຜົ່າທີ່ຮັກແພງທັງຫຼາຍ, ໃນທ່າມກາງທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວ ພວມພ້ອມກັນຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 8 ພວກເຮົາ ພ້ອມກັບປະຊາຊາດໃນທົ່ວໂລກ ສະເຫຼີມສະຫຼອງວັນເດັກສາກົນ ວັນທີ 1 ມິຖຸນາ 2019 ຄຽງຄູ່ກັບການຈັດຕັ້ງຂະບວນການປູກຕົ້ນໄມ້ແຫ່ງຊາດຢ່າງເປັນຂະບວນຟົດຟື້ນ. ປີນີ້ເປັນປີທີ່ພິເສດ ເພາະພວກເຮົາຈະໄດ້ຮ່ວມກັນທົບທວນຄືນການຈັດຕັ້ງປະຕິບັດສົນທິສັນຍາວ່າດ້ວຍສິດທິເດັກຄົບຮອບ 30 ປີ ແລະ ກຳນົດທິດທາງການພັດທະນາເດັກນ້ອຍລາວບັນດາເຜົ່າຮອດປີ 2030 ພາຍໃຕ້ຄຳຂວັນ ສຸມທຸກກຳລັງເຫື່ອແຮງ ແລະ ຄວາມສາມາດເພື່ອພັດທະນາແມ່ຍິງ ແລະ ເດັກນ້ອຍ ໃຫ້ມີສຸຂະພາບສົມບູນ, ແຂງແຮງທາງດ້ານຮ່າງກາຍ ແລະ ຈິດໃຈ, ມີຄວາມຮູ້ຄວາມສາມາດ ແລະ ສະຕິປັນຍາໃນການດຳລົງຊີວິດ, ຊຸກຍູ້ໃຫ້ຄອບຄົວໃນທົ່ວສັງຄົມເປັນເຈົ້າການໃນການປະຕິບັດສິດຕໍ່ແມ່ຍິງ ແລະ ເດັກນ້ອຍ, ປ້ອງກັນ, ຕ້ານ ແລະ ແກ້ໄຂບັນຫາການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ ເພື່ອໃຫ້ມີຄວາມຍຸຕິທຳ. ພັກ ແລະ ລັດຖະບານ ຍາມໃດກໍຖືເອົາວຽກງານການປົກປ້ອງ ແລະ ພັດທະນາເດັກເປັນວຽກງານທີ່ສຳຄັນ, ເພາະເດັກເປັນອະນາຄົດຂອງຊາດ. ເດັກໃນມື້ນີ້ຈະກາຍເປັນຜູ້ໃຫຍ່ໃນມື້ໜ້າ ແລະ ຈະກາຍເປັນຜູ້ຕັດສິນຊະຕາກຳຂອງປະເທດຊາດ, ກໍຄືຄວາມຢູ່ດີກິນດີ ແລະ ຄວາມຮັ່ງມີຜາສຸກຂອງປະຊາຊົນ, ກໍຄືຄວາມຈະເລີນຮຸ່ງເຮືອງຂອງບ້ານເມືອງ. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ຜ່ານການຈັດຕັ້ງປະຕິບັດວຽກງານປົກປ້ອງ ແລະ ພັດທະນາເດັກ, ພວກເຮົາມີຄວາມພາກພູມໃຈທີ່ເຫັນວ່າ ພວກເຮົາສາມາດບັນລຸຜົນສຳເລັດຫຼາຍດ້ານ ເປັນຕົ້ນ ແມ່ນການປົກປ້ອງສິດທິເດັກ, ການສະກັດກັ້ນ ແລະ ປາບປາມການຄ້າຂາຍເດັກ ແລະ ຄ້າປະເວນີເດັກ, ການແກ້ໄຂບັນຫາສິ່ງລາມົກອະນາຈານກ່ຽວກັບເດັກ, ການປ້ອງກັນ, ຕ້ານ ແລະ ແກ້ໄຂບັນຫາການໃຊ້ຄວາມຮຸນແຮງຕໍ່ເດັກ, ການສົ່ງເສີມ ແລະ ການພັດທະນາເດັກ ແລະ ວຽກງານອື່ນໆ ທີ່ຕິດພັນກັບການປະຕິບັດພັນທະ ແລະ ສົນທິສັນຍາສາກົນກ່ຽວກັບເດັກ. ດ້ວຍເຫດຜົນນີ້, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຶ່ງຖືກຍອມຮັບວ່າເປັນປະເທດໜຶ່ງທີ່ມີຄວາມຄືບໜ້າດີໃນວຽກງານປົກປ້ອງ, ສົ່ງເສີມ ເພື່ອຜົນປະໂຫຍດຂອງເດັກນ້ອຍລາວບັນດາເຜົ່າ, ກໍຄືການລຶບລ້າງທຸກຮູບແບບການຈຳແນກ ແລະ ການໃຊ້ຄວາມຮຸນແຮງຕໍ່ເດັກ, ການມີສ່ວນຮ່ວມຂອງເດັກ ແລະ ສ້າງໂອກາດໃຫ້ເດັກໄດ້ຮັບການພັດທະນາ ແລະ ເຕີບໃຫຍ່ຢ່າງມີຄຸນນະພາບໃນສັງຄົມ. ຕໍ່ຜົນສຳເລັດດັ່ງກ່າວ, ຕາງໜ້າໃຫ້ການນຳພັກລັດຖະບານ, ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍ ແລະ ສະແດງຄວາມຂອບໃຈມາຍັງຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ເດັກນ້ອຍ, ອົງການຈັດຕັ້ງພາກລັດຂັ້ນສູນກາງ ແລະ ທ້ອງຖິ່ນ, ອົງການຈັດຕັ້ງມະຫາຊົນ, ອົງການຈັດຕັ້ງສາກົນ, ພາກທຸລະກິດ, ຕະຫຼອດຮອດພໍ່ແມ່ປະຊາຊົນລາວບັນດາເຜົ່າ, ລວມທັງເດັກນ້ອຍທຸກໆຄົນໃນຂອບເຂດທົ່ວປະເທດ ທີ່ໄດ້ໃຫ້ການສະໜັບສະໜູນ ແລະ ປະກອບສ່ວນຢ່າງຕັ້ງໜ້າໃນການຈັດຕັ້ງປະຕິບັດວຽກແມ່ ແລະ ເດັກ, ເຮັດໃຫ້ວຽກງານນີ້ມີການປັບປຸງດີຂຶ້ນ ແລະ ມີຜົນສຳເລັດເປັນກ້າວໆມາ. ບັນດາທ່ານ, ບັນດາສະຫາຍ, ເພື່ອນມິດທີ່ຮັກແພງທັງຫຼາຍ, ເຖິງແມ່ນວ່າວຽກງານການປົກປ້ອງ ແລະ ພັດທະນາເດັກຈະມີຜົນສຳເລັດຫຼາຍດ້ານກໍຕາມ, ແຕ່ພວກເຮົາກໍຍັງປະເຊີນໜ້າກັບສິ່ງທ້າທາຍຫຼາຍດ້ານ, ໂດຍສະເພາະແມ່ນບັນດາຄວາມຫຍຸ້ງຍາກຂາດເຂີນຂອງເດັກຕ່າງໆ, ບັນຫາຂາດໂພຊະນາການ, ພາວະເດັກຂາດສານອາຫານ, ອັດຕາການເຂົ້າໂຮງຮຽນໃນພາກການສຶກສາກ່ອນໄວຮຽນ ແລະ ການສຶກສາພາກບັງຄັບ, ການນຳໃຊ້ສື່ສັງຄົມອອນລາຍຂອງເດັກ, ບັນຫາຢາເສບຕິດ ແລະ ບັນຫາອື່ນໆ ຍັງເປັນໄພຄຸກຄາມ ແລະ ຈຳກັດການພັດທະນາຂອງເດັກ. ນອກຈາກນັ້ນ, ຄວາມຮັບຮູ້ ແລະ ຄວາມເຂົ້າໃຈໃນສັງຄົມ ແລະ ບາງບັນຫາຊົນເຜົ່າ, ໂດຍສະເພາະແມ່ນໃນເຂດທຸກຍາກຫ່າງໄກສອກຫຼີກ, ຍັງຍຶດຖືທັດສະນະຄະຕິແບບຄອງເດີມ ແລະ ປ່ຽນແປງໄດ້ຊ້າ. ບັນຫາເຫຼົ່ານີ້ຈະຕ້ອງໄດ້ຮ່ວມແຮງຮ່ວມໃຈກັນແກ້ໄຂໃຫ້ນັບມື້ນັບຫຼຸດລົງໄປ. ໃນໂອກາດສະເຫຼີມສະຫຼອງວັນເດັກນ້ອຍສາກົນ ວັນທີ 1 ມິຖຸນາ 2019 ນີ້, ຕາງໜ້າໃຫ້ພັກລັດຖະບານ, ຂ້າພະເຈົ້າຂໍຮຽກຮ້ອງມາຍັງບັນດາອົງການຈັດຕັ້ງຂອງພັກ ລັດຖະບານ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ຫົວໜ່ວຍທຸລະກິດທັງພາກລັດ ແລະ ເອກະຊົນ, ຕະຫຼອດເຖິງປະຊາຊົນ ແລະ ເດັກນ້ອຍລາວບັນດາເຜົ່າໃນຂອບເຂດທົ່ວປະເທດ, ຈົ່ງຍົກສູງຄວາມຮັບຜິດຊອບຂອງຕົນ ແລະ ເພີ່ມທະວີອອກແຮງປະຕິບັດວຽກງານແມ່ ແລະ ເດັກເວົ້າລວມ, ເວົ້າສະເພາະແມ່ນການພິຈາລະນາຄຳເຫັນ ຂອງຕົວແທນເດັກໃນຂອບເຂດທົ່ວປະເທດ ກ່ຽວກັບການຈັດຕັ້ງປະຕິບັດວຽກງານສິດທິເດັກໄລຍະ 30 ປີຜ່ານມາ ແລະ ແກ້ໄຂບັນຫາສິ່ງທ້າທາຍ, ຂໍ້ຄົງຄ້າງໃນປັດຈຸບັນ ເພື່ອຮັບປະກັນການບັນລຸວິໄສທັດການພັດທະນາເດັກລາວຮອດປີ 2030 ກໍຄື ການດູແລເອົາໃຈໃສ່, ການປົກປ້ອງ, ການພັດທະນາ, ການມີສ່ວນຮ່ວມຮອບດ້ານ ເພື່ອສ້າງເງື່ອນໄຂ ແລະ ໂອກາດໃຫ້ເດັກໄດ້ຮັບການພັດທະນາ ແລະ ມີອະນາຄົດທີ່ສົດໃສ, ກ້າວເປັນຜູ້ໃຫຍ່ທີ່ມີຄຸນນະພາບ, ເປັນກຳລັງຊັບພະຍາກອນມະນຸດທີ່ມີຄວາມເຂັ້ມແຂງຂອງຊາດ ເພື່ອສືບຕໍ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ. ຂ້າພະເຈົ້າຫວັງຢ່າງຍິ່ງວ່າ ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ເດັກນ້ອຍ, ສະຖາບັນການສຶກສາ, ການຈັດຕັ້ງພັກລັດ, ອົງການປົກຄອງທ້ອງຖິ່ນ, ປະເທດເພື່ອນມິດ, ອົງການຈັດຕັ້ງສາກົນ, ພາກທຸລະກິດ ແລະ ທຸກພາກສ່ວນໃນທົ່ວສັງຄົມ, ຕະຫຼອດຮອດພໍ່ແມ່ ແລະ ຄອບຄົວຂອງເດັກ ຈະສືບຕໍ່ເອົາໃຈໃສ່ສະໜັບສະໜູນ ແລະ ປະກອບສ່ວນໃນການປົກປ້ອງ, ຊຸກຍູ້, ສົ່ງເສີມ ແລະ ພັດທະນາເດັກນ້ອຍລາວໃຫ້ເຕີບໃຫຍ່ຢ່າງມີຄຸນນະພາບສູງ. ຂໍຮຽກຮ້ອງມາຍັງພວກລູກ, ພວກຫຼານ ແລະ ເດັກນ້ອຍລາວບັນດາເຜົ່າທຸກຖ້ວນໜ້າ, ຈົ່ງເປັນເດັກຄຳຮູ້ຜູ້ດີຂອງພໍ່ແມ່, ຂອງຄອບຄົວ ແລະ ສັງຄົມ. ຕັ້ງໃຈສຶກສາຮ່ຳຮຽນໃຫ້ມີວິຊາຄວາມຮູ້, ມີສະຕິປັນຍາ, ມີຄວາມເປັນເຈົ້າຕົນເອງ, ມີຄວາມຮັບຜິດຊອບ, ມີຄຸນສົມບັດ, ເປັນພົນລະເມືອງໜຸ່ມແໜ້ນ, ມີຄຸນນະພາບຂອງສັງຄົມ, ເພື່ອເປັນທີ່ເພິ່ງຂອງຊາດ. ອະນາຄົດຂອງປະເທດຊາດຂຶ້ນຢູ່ກັບຊາວໜຸ່ມ, ເຍົາວະຊົນລຸ້ນນີ້ ແລະ ລຸ້ນຕໍ່ໆໄປ. ສຸດທ້າຍນີ້, ຂ້າພະເຈົ້າຂໍອວຍພອນໃຫ້ເດັກນ້ອຍລາວບັນດາເຜົ່າ ຈົ່ງມີສຸຂະພາບແຂງແຮງ, ຕັ້ງໜ້າພັດທະນາຕົນເອງ, ເປັນລູກເປັນຫຼານທີ່ດີຂອງຄອບຄົວ, ຊຸມຊົນ ແລະ ສັງຄົມ. ໃຫ້ມີຄວາມເຂັ້ມແຂງທາງດ້ານຮ່າງກາຍ, ມີຄວາມສີວິໄລທາງດ້ານຈິດໃຈ ແລະ ຮ່ວມກັນສະເຫຼີມສະຫຼອງວັນເດັກສາກົນປີນີ້ ໃຫ້ມີບັນຍາກາດຄຶກຄື້ນ, ມ່ວນຊື່ນ ແລະ ມີຄວາມຜາສຸກເຖີດ.